ເລົ່າເຖິງຄວາມເປັນໄປເປັນມາ ກ່ອນຈະມາລວມໂຕກັນນີ້ນະ ເປັນໄຕບ້ານໂປຣດັກຊັນ ແຕ່ລະຄົນເຮັດຫຍັງມາກ່ອນ. ເລີ່ມຈາກທາງດ້ານນີ້ຊະ ອ້າຍຕຸນຢ້ານເມຍກ່ອນຊະ. ແຕ່ລະຄົນເຮັດຫຍັງມາກ່ອນ? ທຳອິດຫວາ? ໂດຍ. ກະຄ້າຂາຍ. ເອົາຍາວໆເລີຍ. ຕ້ອງຄິດກ່ອນ ຕ້ອງຄິດກ່ອນ. ເຮັດຫຍັງຈັ່ງດັງ? ເອົາ ເຮັດຫຍັງຈັ່ງດັງ? ອໍ ຄລິບດ່າແນວຮີດຖົງຢາງ. ແມ່ນຫຍັງ? ແນວຮີດຖົງຢາງ ມັນເປັນຫຍັງ? ແມ່ນໆ. ສັ່ງຈາກເນັດ ສັ່ງຈາກເນັດມາແລ້ວມາໃຊ້ບໍ່ໄດ້. ມັນບໍ່ຄືປົກ. ແມ່ນແລ້ວ ມັນບໍ່ຄືກັບໂຄສະນາ ກະເລີຍລົງຄລິບດ່າ ກະເລີຍມີຄົນຮູ້ຈັກມາເລີຍ ຕິດຕາມ. ໂອ້ ຮູ້ຈັກເຮົາກໍແມ່ນຄລິບນັ້ນແຫຼະ. ອໍ. ເຫັນຄລິບທີສອງແມ່ນຄລິບເລື່ອງເມຍບໍ່? ແມ່ນແລ້ວ. ອັນນັ້ນໂຫດເນາະ. ມາ ສາວບູເລີຍ. ອັນນີ້ກະເປັນ ກ່ອນຈະມາເຂົ້າໄຕບ້ານໂປຣດັກຊັນເນາະ ອັນກະເຄີຍເຮັດວິດີໂອກັບພິທີກອນ ເຮັດກະປອກກະແປກໄປ ເຮັດໄປເຮັດມາ ກະເລີຍວ່າມີທາງອະນຸລັກເນາະ ຕິດຕໍ່ຫາ ຊວນວ່າໄປຖ່າຍຫຼິ້ນນຳກັນບໍ່ ນັ້ນນັ້ນນີ້ ກະເລີຍວ່າ ກະເລີຍໄດ້ມາຖ່າຍ ແລ້ວກະເລີ່ມມາກໍ່ຕັ້ງເປັນຈົນຮອດປັດຈຸບັນນີ້ແຫຼະ. ວິດີໂອຫຍັງ? ວິດີໂອໄຮ້ສາລະ. ກໍຄືບອກວ່າເອົາໄຮ້ສາລະກ່ອນ ໄປເລີຍເນາະ. ອ່ະ ມາຕໍ່ກັນດ້ານນີ້ເລີຍ ພີ່ນ້ອງກັນກໍເລີ່ມງົງໆ. ສ່ວນເຮົາແລ້ວ ຕອນນັ້ນເຮົາກໍເຮັດຄລິບ ໂດຍ ເຮັດຄລິບຄືກັນເລີຍວ່າເຫັນໃນໂລກອອນລາຍຫັ້ນແຫຼະ. ກໍເຫັນອ້າຍຕູນ ເຫັນປາບູ ເຫັນສາຍຝົນ ເຫັນຫຼາຍຄົນເນາະ ທີ່ວ່າຢູ່ໃນທີມງານ ເຫັນເຮັດຄລິບມາໃນດ້ານດຽວກັນ ເວົ້າງ່າຍຄືບ້າໆບໍໆຄືກັນ. ບ້າໆ. ອ້າວ ບໍ່ເຕັມຕົວນີ້. ປະມານນັ້ນ ກໍເລີຍວ່າ ເຮົາໜ້າຈະມາຮ່ວມກັນເຮັດ ກໍເລີຍວ່າຊວນເຂົາມາລອງເບິ່ງ ກໍເຮັດ. ເຈົ້າ ຕໍ່ມາເລີຍ. ສາຍຝົນກໍຄືກັນເນາະ ກໍຄືເຮັດຄລິບວິດີໂອຕະຫຼົກ ເຮັດຄລິບວິດີໂອເລື່ອງອັນໄຮ້ສາລະ ເລື່ອງອັນທີ່ວ່າເຮັດໃຫ້ຄົນອັນຮູ້ຈັກເນາະ. ບໍ່ແມ່ນເຮັດໃຫ້ຄົນດ່າ. ເຮັດໃຫ້ຄົນດ່າ. ກະມັນກໍຄົບເບິດເນາະ ມີທັງອັນດ່າ ແລ້ວກໍທັງອັນນັ້ນ ທັງດ້ານບວກ ແລະ ດ້ານລົບ. ມີທັງບວກ ແລ້ວກໍລົບ ແລ້ວກໍມັນກໍປົນເປື້ອນກັນໄປ ແລ້ວກໍເຂົາກໍຮູ້ຈັກ ແລ້ວກໍໄດ້ມີໂອກາດໄດ້ມາຮ່ວມກັບທີມງານໄຕບ້ານໂປຣດັກຊັນເນາະ. ເຈົ້າ ຮູ້ຈັກອະນຸລັກ ແລ້ວກໍຫຼາຍໆຄົນຢູ່ໃນທີມງານເນາະ ກໍເລີຍເຮັດຄລິບມາຕະຫຼອດ. ໂອ້ ເຈົ້າເນາະ. ສ່ວນອ້າຍຕູນນີ້ແບບ ຄັນເພິ່ນບໍ່ແນະນຳກໍຄືຫຼາຍຄົນກໍຄົງຈະຮູ້ຈັກເພິ່ນກັນແລ້ວ ແຕ່ເຮົາຕ້ອງໃຫ້ເພິ່ນແນະນຳ. ແນະນຳ. ສຳລັບໂຕເອງກໍເຮັດຄລິບບໍ່ແມ່ນເນາະ ລາວໂຕເອງກໍເປັນນັກຮ້ອງເນາະ ນັກຮ້ອງມາຕັ້ງແຕ່ໃດມາ ຕັ້ງແຕ່ເປັນບອຍແບນ ສິນລະປິນກຸ່ມ ຈົນມາອອກເພງດ່ຽວ ມາເປັນເພງເປັນໂສດ ມານູ່ນນີ້ນັ້ນ ມາເຮັດຫຼາຍຢ່າງຢູ່ເນາະ. ເຈົ້າ ສະແດງໜັງ ຮູບເງົາສັ້ນ ຮູບເງົາເຂົ້າໂຮງ ຮູບເງົາ ຫຼາຍເລື່ອງຢູ່ທີ່ວ່າຖ່າຍທຳມາ ແລະ ລ່າສຸດທີ່ໄດ້ມາຮ່ວມກັບທີມງານໄທບ້ານໂປຣດັກຊັນນີ້ແມ່ນໄປຖ່າຍຮູບ. ເຈົ້າ. ໄປຖ່າຍຮູບນຳກັນຢູ່ທີ່ໄຕແດງ ໄຕແດງຊົນເຜົ່າໄຕແດງເນາະ. ໂດຍ ແລ້ວກໍມັກທາງດ້ານການຖ່າຍຮູບຢູ່ແລ້ວ ແລ້ວກໍມັນເປັນການຖ່າຍຮູບແຟຊັນທີ່ມັນເປັນແບບບ້ານໆ. ໂດຍ ແລະ ບວກກັບການຖ່າຍຮູບໂຕນີ້ນີ້ມັນເປັນການກຸສົນແມ່ນບໍ່? ເປັນການກຸສົນສົ່ງໃຫ້ທາງພາກເໜືອ ກໍຄືຊຳເໜືອ ແຂວງຫົວພັນ ຊຶ່ງແມ່ຂອງຕູ້ເປັນຄົນຊຳເໜືອຢູ່ແລ້ວ ກໍເລີຍ ໂດຍ ເອີຍ ສົນໃຈ ກໍເລີຍໄປຮ່ວມງານ ແລ້ວກໍຮູ້ຈັກກັນມາ ແລ້ວກໍເລີຍລອງຖ່າຍຄລິບນີ້ລອງບໍ ລອງຖ່າຍຄລິບໜຶ່ງ ຄລິບສອງ ຄລິບສາມ ອ້າວ ມານຳກັນ ຈາກທີ່ປົກກະຕິ ມັນກໍມ່ວນໆ. ວ່າໄຕບ້ານໂປຣດັກຊັນນີ້ແມ່ນໄດ້ມາຈາກຫຍັງ? ອໍ ຄວາມຈິງແລ້ວມັນແມ່ນຊື່ໄຕບ້ານ ແມ່ນໄທບ້ານ. ເຈົ້າ. ໄຕບ້ານເປັນພາສາຊຳເໜືອ. ເຈົ້າ. ນີ້ເປັນຄົນພື້ນຖານແມ່ນຢູ່ຊຳເໜືອ. ໂດຍ ກໍເລີຍວ່າ ຖ້າວ່າຄົນໄທບ້ານເຮົາເນາະ ກໍສາມາດເຮັດສິ່ງໜຶ່ງທີ່ມັນແຕກຕ່າງຈາກຜູ້ອື່ນໄດ້. ກໍເລີຍວ່າ ເອົາຊື່ນີ້ແຫຼະມາໃຊ້ວ່າເປັນໄທບ້ານ ຫຼືວ່າໄຕບ້ານເນາະ ໂປຣດັກຊັນ. ໄຕ ໄຕບ້ານ ແປວ່າໄທບ້ານ ຊາວບ້ານ. ແມ່ນ ແມ່ນບໍ່? ຜູ້ໃດກໍເຮັດໄດ້ຊີ້ນະ. ເຮົາຈະຍົກມາໃຫ້ຜູ້ອື່ນເຫັນນຳ ເຮັດນຳຊີ້ນະ. ແລ້ວຄລິບແຕ່ລະຄລິບນີ້ແມ່ນໃຜເປັນຄົນທີ່ແບບວ່າເປັນຄົນຂຽນບົດ ເປັນຄົນຄິດຄອນເທັນແຕ່ລະຄອນເທັນຂຶ້ນມາ? ອັນນີ້ແມ່ນສ່ວນຫຼາຍກໍແມ່ນທາງຂ້ອຍກໍຄິດ. ເຈົ້າ ກໍຄິດອອກມາກໍຮ່ວມກັນ. ຄິດອອກມາກໍວ່າໂອເຄບໍ່ ບົດນີ້ ເຮົາກໍນັກສະແດງແຕ່ລະຄົນແມ່ນຄືມີເປັນບົດບາດຂອງຕົວເອງເລີຍ. ເຈົ້າ. ເຮົາແຄ່ຄິດໂຄງໄວ້ຊື່ໆ ແຕ່ເຂົາເຈົ້າຈະແຕກບົດເອງ ໄປເອງ. ຫຼິ້ນເອງເລີຍ. ໄປເອງ. ຫຼິ້ນເອງ ໄປເອງ. ຫຼິ້ນເອງ ແລ້ວກໍຄັດເອງ. ຈົບເອງ. ຈັບສູດ. ແລ້ວການຖ່າຍທຳແຕ່ລະຄລິບມີຄວາມຍາກງ່າຍແນວໃດ? ຍາກງ່າຍຫວາ? ຖາມວ່າຍາກບໍ່? ກະຍາກພໍສົມຄວນ ເພາະໜຶ່ງແມ່ນເຮົາບໍ່ຄ່ອຍຕົກເວລາຕົງກັນ. ເອົ້າ ບາງຄົນກໍຍັງຮຽນຢູ່ເນາະ. ໂອ້ ບາງຄົນກໍຮຽນຈົບແລ້ວ ຄືເຮົາກໍຮຽນຈົບຍັງໄຄ ແລ້ວຄືຈູອາຍນີ້ກໍເຂົາເຈົ້າມີວຽກສ່ວນໂຕຢູ່ແລ້ວ ກໍນັດກັນຍາກແດ່. ເມຍຮ້າຍແດ່. ແມ່ນ ກ່ອນຊິອອກເຮືອນໄດ້. ແລ້ວໄດ້ຄິດບໍ່ວ່າຈະມີຄົນໃຫ້ຄວາມສົນໃຈຫຼາຍຂະໜາດນີ້? ຈາກເຮົາເຮັດມາ ຄວາມຄິດທີ່ເຮົາບໍ່ໄດ້ຕັ້ງໃຈກ່ອນ ແຕ່ວ່າເຮັດໄປແລ້ວມີຄົນ ອຸ້ຍ ໃຫ້ຄົນສົນໃຈເຮົາເສີຍ ເຄີຍຄິດບໍ່? ຕອນນັ້ນແມ່ນ ຄືບໍ່ຄິດເດ້ ຕອນນັ້ນນະ ຄິດວ່າເຮັດຫຼິ້ນເຮັດຫົວໄປເນາະ. ເຮັດບໍ່ຄິດເລີຍ ເຮັດໄປເລີຍ. ຄິດວ່າເຮົາເຮັດແລ້ວມັນມ່ວນ ມັນຕະຫຼົກ ແລ້ວເຮັດວ່າມີຄົນຍ້ອງວ່າໄດ້ຫົວໄດ້ຍິ້ມນຳ ເຮົາກໍມີຄວາມສຸກລະ. ເປັນຄວາມສຸກ. ແລ້ວເຫັນ ຄາດຫວັງບໍ່? ໄດ້ຄາດຫວັງອີກບໍ່ວ່າເຮັດໄປຊິດັງ? ບໍ່ເລີຍເນາະ ຕອນບໍ່ຮູ້ຈັກ. ຕັ້ງໃຈຕອນແລກກໍ ໂອ້ຍ ເຮັດຫຼິ້ນ ວ່າງ ວ່າງ ໃຊ້ຄຳວ່າວ່າງ ວ່າງ ກໍເລີຍພາກັນເຮັດຫຼິ້ນ ເອົາໄປມາດັງເອົາຊື່ໆ ກໍເລີຍວ່າກາຍເປັນລາຍໄດ້ຈົນໄດ້ ຫຍັງຊີ້ນະ. ສະຫຼຸບຄືບໍ່ມີວຽກເຮັດເລີຍ ວ່າງ ວຽກຫຼັກເລີຍ. ປົກກະຕິຢູ່ນີ້ກໍເປັນມັກຕະຫຼົກຫຍັງຢູ່ແລ້ວເດ້. ເໝືອນເຫງົາຫັ້ນນະ ບໍ່ມີຄົນຫຼິ້ນນຳ. ຊົງເຫງົາ ຊວນກັນມາເຮັດວິດີໂອຫຼິ້ນ. ແມ່ນແທ້ຫຼືບໍ່ທີ່ແຕ່ລະຄົນມີຍອດວິວຜູ້ຕິດຕາມເພີ່ມຂຶ້ນຈາກການເຮັດຄລິບຕະຫຼົກ? ແມ່ນ ແມ່ນ. ສັງເກດໄດ້ຈາກຫຍັງເລີຍ ຍອດວິວຄົນເພີ່ມຂຶ້ນຫຼາຍບໍ່ເລີຍ? ຍອດຟອລໂລອະ ຂຶ້ນຈາກມື້ໜຶ່ງສູງສຸດແບບທີ່ເຫັນຊັດໆ ຈັກໝື່ນ? ຄັນສົມມຸດວ່າໃນເພຈນີ້ ໃນເພຈ ຄລິບໃດທີ່ວ່າມັນປັງເນາະ ມັນດັງຊີ້ນະ ມື້ດຽວກໍປະມານ ໂອ້ ໝື່ນກໍມີເນາະ. ແມ່ນ. ເປັນໝື່ນ ຟອລໂລຂຶ້ນ ໂອ້ ຖືວ່າບໍ່ທຳມະດາ. ແນະນຳເຟສບຸກ. ແນະນຳເຟສບຸກ. ມາ ອັນພອບສາຍຝົນຖືເນາະ ສາຍຝົນ ແມ່ນແທ້ບໍ່ ເວລາຖ່າຍທຳນີ້ສາຍຝົນມັກກວນໝູ່ໃຫ້ໝູ່ນີ້ເສຍສະມາທິ? ມັນເປັນຫຍັງຕ້ອງໂດດຂະໜາດນັ້ນ? ອັນນີ້ອັນຜິດເດີ. ແມ່ນ. ເອົາສອງຄຳຕອບແລ້ວ ດຽວໃຫ້ເຈົ້າໂຕເພິ່ນແກ້ໂຕກັນກ່ອນ. ເປັນຫຍັງຈຶ່ງຍົກຜິດ? ອັນນີ້ກໍຂໍແກ້ໂຕຊະກ່ອນ ກະເວົ້າໂຕມັນຜິດຊະກ່ອນ. ມັນກໍຕ້ອງມີສອງຄົນ ສາມຄົນຂຶ້ນໄປ ມັນຕ້ອງອັນກວນສະມາທິໄດ້ເນາະ ຕ້ອງມີອັນຄືວ່າປາບູ ມັນຫຼິ້ນຕິກຕັອກຫຼາຍໂພດ ເຮົາກໍຢາກຫຼິ້ນນຳແມ່ນບໍ່ລະ ຕິກຕັອກເນາະ. ສະນັ້ນມັນກໍເຕັ້ນດອກເດັກດອກເດັກ ເຮົາກໍຢາກໄປເຕັ້ນນຳ ມັນເຮັດຫຍັງເຮົາກໍຢາກເຮັດນຳ ເພາະສະນັ້ນມັນກໍຄືກັນນັ້ນແຫຼະ ມັນກໍຈະເປັນຄືກັນເນາະ. ຂ້ອຍວ່າເຮັດ ອັນກວນນີ້ 100% ເລີຍ ບໍ່ແມ່ນອາຍຸສອງຄົນສາມຄົນເລີຍກວນເລີຍ. ບາງທີກຳລັງຖ່າຍໆຢູ່ດີໆ ກະມາໄລ່ ຍ່າງຜ່ານ ບາງເທື່ອ ຕ້ອງໄດ້ເອົາໄມ້ ບາງເທື່ອຖ່າຍຈົນຊິແລ້ວແລ້ວ ໃນຊັອດນັ້ນນະ ຍ່າງຜ່ານມາແລ້ວ ແລ້ວກໍບາງເທື່ອເຮົາຕ້ອງການສຽງ ອາລົມບໍ່ ສຽງບໍ່ໃຫ້ມີສຽງນະ ເພິ່ນກໍບໍ່ເອົາແຫຼະ ລົມກັບແຟນຄລັບ ແລ້ວຍ່າງມາ ໄປແມ່ ໄປໄກ ຈັກໜ້ອຍ ໄປໄດ໋ ໄປແປັບໜຶ່ງກໍຍ່າງມາຄືນ ໄລຟ໌ສົດມາອີກ ຂັບໄລຟ໌ສົດ ໃຊ່ທີ່ຄົນ ໂອ້ ເບິດເລີຍຊັອດນັ້ນ. ສະຫຼຸບແລ້ວຕອບວ່າຜິດ ແຕ່ວ່າຄົນນະຂ້າກັນເບິດທີ. ດຽວໃຫ້ໂອກາດແກ້ໂຕອີກຮອບໜຶ່ງ ເຮົາຊິແກ້ໂຕແນວໃດ? ຖືກກໍໄດ້ ໃຫ້ມັນຖືກຊະໄປ. ແຕ່ເບິ່ງອັນ ຖ້າມີອັນຜູ້ອື່ນ ດຽວເຮົາຊິແຄປໜ້າຈໍໄວ້. ຄັນຊິຕອບວ່າຜິດ ຄືຊິຖຽງບໍ່ໄດ້ແຫຼະ. ຖຽງບໍ່ຂຶ້ນແລ້ວ ຕອນນີ້ນະ ຫຼັກຖານຫຼາຍຄົນ ອັນມີຫຼັກຖານມັດຫຼາຍໂພດ. ແມ່ນ ອ້າຍຕູນ ຕອນນີ້ໃຫ້ອ້າຍຕູນເລີຍ. ອ້າຍຕູນ ອ້າຍຕູນໃຫ້ຄົນຕອບແທນມື້ນີ້. ອ້າຍຕູນ ແມ່ນແທ້ບໍ່? ອ້າຍຕູນເປັນຄົນຢ້ານເມຍ. ນີ້ ຍົກທຳໄມ? ຍົກທຳໄມ? ບໍ່ໄດ້ຢ້ານ ບໍ່ໄດ້ຢ້ານ ຍົກທຳໄມ? ເກງໃຈ ໃຫ້ກຽດ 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 ຄົນເຮົາມັນເອົາກັນແລ້ວ ມັນຕ້ອງໃຫ້ກຽດກັນ. ວ່າ ໂອ້ຍ ກໍດຽວວ່າຂຸມຕາດຳພຸ້ນຕົວະ. ເອີ ດຳກໍຍ້ອນບໍ່ໄດ້ກະເປົາ ໄດ້ກະເປົາກໍແລ້ວໄປ. ແລ້ວເນາະ ຄຳຖາມຕໍ່ມາເລີຍກໍຄື ແມ່ນແທ້ຫຼືບໍ່ທີ່ລັກເປັນຄົນທີ່ຈີບສາວບໍ່ເປັນ? ເອົາດີໆ ຕອບແມ່ນເລີຍ. ບໍ່ເຊື່ອ. ມີກະແສມາ ຄົນອ້ອມຂ້າງບອກວ່າ ອັນໃດ? ເອົາອ້າຍຕູເປັນຕົວຢ່າງ ອ້າຍຕູອະທິບາຍໄປ. ບາງເທື່ອນະ ບາງຄຳເນາະ ລັກນີ້ລາວເປັນຄົນເອັກສະເປີດ ລາວເປັນຄົນທີ່ເກັ່ງເລື່ອງ ບໍ່ ອັນນີ້ຂ້ອຍເວົ້າ ດຽວທີມງານເຮົາໃຫ້ຊ້ອຍອີກຊ້ອຍໜຶ່ງ. ລັກນີ້ເປັນຄົນທີ່ແບບວ່າຊ່າງເວົ້າ ຊ່າງວ່າ ຊ່າງລົມ ແລະທີ່ສຳຄັນຄືຄາລົມສາວນີ້ ບາງເທື່ອ ອັນນັ້ນມາແນະນຳອ້າຍເລີຍ ນີ້ຕູຕ້ອງ ນີ້ນະ ສະເຕັບເລີ່ມຕົ້ນ ເພາະວ່າກ່ອນໜ້ານີ້ຕອນທີ່ວ່າເພິ່ນຢູ່ບ້ານ ເຄີຍໄປບ້ານກັບເພິ່ນເດ້ ຕອນເພິ່ນໄປບ້ານກັບເພິ່ນນະ ເພິ່ນກໍບອກວ່າ ໄປນີ້ເຮົາຕ້ອງເຂົ້າໄປຫາຜູ້ໃຫຍ່ກ່ອນໄດ໋ ເຮົາຕ້ອງ ກ່ອນໄດ໋ ເຮົາຕ້ອງຊ່າງລົມ ຊວນກິນຊວນລົມໄດ໋ ເພິ່ນວ່າ ໄປທາງເໜືອບາງແລ້ວນີ້ກໍຊິແມ່ນ ກໍຊິມີຫຼາຍເຕີບ. ເອົາແລ້ວ ເອົາແລ້ວ. ສະແດງວ່າອ້າຍຕູກັບໄຊມວຍນັ້ນແມ່ນບໍ່? ອ້າຍກໍໄດ້ຖອດຖອນບົດຮຽນນຳໜ້ອຍໜຶ່ງ ແຕ່ວ່າກໍຍັງບໍ່ສຳເລັດ ກໍຍັງບໍ່ສຳເລັດ ຊຸມື້ນີ້ກໍຍັງໂສດຢູ່. ອັນທີ່ລາວເວົ້າມາ ມັນແມ່ນຄວາມຈິງ ແຕ່ເຂົ້າໂຕລາວເອງເບິດເລີຍ. ທັງທີ່ລາວກໍເປັນລຸ້ນອ້າຍແດ່ ທີ່ຢູ່ໃນວົງການນີ້ ອາດຈະມີປະສົບການດ້ານນີ້ ລາວກໍສອນມາລະຍາດໃນການເຂົ້າຫາຄົນ ການຈີບສາວ ເອີ ບໍ່ແມ່ນ ການມາລະຍາດໃນການເຂົ້າຫາຄົນວ່າຊັ້ນຊະໄປ ລາວກໍບໍ່ເຂົ້າຫາທາງນັ້ນອັນນີ້ ລາວເປັນຄົນແນະນຳເຮົາເອງອັນນີ້. ສະຫຼຸບເຮົາເຊື່ອໃຜດີວະ? ເສຍດາຍ. ດຽວເອົາຈັ່ງຊີ້ຊະ ເອົາຈັ່ງຊີ້ ລາຍການນີ້ໂພສນຳເຟສບຸກນຳແມ່ນບໍ່? ແມ່ນ. ຂ້ອຍມີວິດີໂອກັບມີຄລິບໃດ໋. ນະ ດຽວ ເຮົາສອງຄົນຊິຖາມ ເບິ່ງ ເອົາຕິ ເອົາຕິ. ມີຄືກັນ. ມາ ວັນນີ້ແມ່ນແທ້ບໍ່? ວັນນີ້ຄົນເວົ້າຫຼາຍໆນີ້ແຫຼະ. ອ້າຍຕູ້ ແມ່ນແທ້ບໍ່? ເປັນຄົນທີ່ແບບຊົງຜົມນີ້ຕ້ອງເປະຕະຫຼອດເວລາ. ຍົກໃຫ້ກໍໄດ້ ຍົກໃຫ້ກໍໄດ້. ເອົ້າ ກຳລັງຊິຄູນ ອ່າຮະ ແມ່ນ. ເປັນຍ້ອນຫຍັງ? ເປັນຫຍັງຊົງຜົມອ້າຍຕູ້ຈະຕ້ອງເປະຢູ່ຕະຫຼອດເວລາເລີຍ? ປົກກະຕິແລ້ວປ່ຽນຊົງຜົມທຸກໆ 6 ເດືອນ. ກ່ອນໜ້ານີ້ປ່ຽນທຸກໆ 6 ເດືອນໃດ໋ ແຕ່ວ່າຊົງນີ້ນີ້ຫຼາຍ ແຕ່ວ່າຊົງນີ້ນີ້ຫຼາຍໆຄົນ ເຂົາຈະບອກ ກໍເຂົ້າກັບໜ້າຢູ່ ກໍຄືຢູ່ ແຕ່ວ່າຄັນເປະຕະຫຼອດບໍ່ ກໍບໍ່ ເພາະວ່າໄປເຕະບານຕະຫຼອດ ແລ້ວກໍມີເວລາຢູ່ບ້ານກໍຊິເອົາ ສ່ວນຫຼາຍຊິມັກເອົາຢາງມັດຜົມມັດຈຸກໆໄວ້ ເພາະວ່າເຂົາເຈົ້າວ່າມັດແລ້ວຄືກຸມານທອງ. ຖ້າຢາກເຫັນຊົງຜົມທີ່ແບບວ່າທຳມະດານີ້ຈະຍາກພໍສົມຄວນ ຖືວ່າຕ້ອງໄດ້ໄປເບິ່ງ ຕ້ອງໄດ້ໄປເບິ່ງຮູບເກົ່າ. ຂະໜາດນອນຍັງຊົງນີ້ ຕ້ອງໄດ້ໄປເບິ່ງຮູບເກົ່າສາກ່ອນ. ເປັນສາຍາໄປແລ້ວ ບໍ່ແມ່ນຕູ້ຮີໂຮ່ ຕູ້ຜົມຕັ້ງ ຜົມເປະກໍວ່າກັນໄປເນາະ. ອ່ະ ແລ້ວຕໍ່ມາເລີຍເນາະ ເພາະວ່າເພິ່ນກໍນັ່ງມິດໄປດົນແລ້ວເນາະ. ອ່ະ ແມ່ນແທ້ຫຼືບໍ່ທີ່ປາບູບໍ່ໃສ່ສະລິບ? ວ້າວ ຍົກເລີຍ. ໂອ້ຍ ບໍ່ແມ່ນເດີ. ເປັນຫຍັງຈຶ່ງວ່າບໍ່ແມ່ນປາບູ? ອີ່ຫຍັງ ມື້ນັ້ນ ລາວ ລາວ ຖ່າຍຄລິບ ທ່ານີ້ກໍເປັນຜູ້ຖ່າຍເນາະ ເຮົາກໍຖ່າຍກັນກັບສາຍຝົນ. ເຈົ້າ. ແລ້ວວັນນີ້ເຮົາລະນຸ່ງຜ້າແພ ແລ້ວຄລິບນັ້ນເນາະ ເປັນຄລິບຂອງແບຣນເນາະ ທາງເອື້ອຍຜູ້ໜຶ່ງເພິ່ນກໍບອກ ເອົາຂຶ້ນອີກ ເອົາຂຶ້ນອີກ ເພິ່ນວ່າ ເອົາຂຶ້ນອີກ. ວັນນີ້ເຮົາກໍເລີຍຮູ້ສຶກແບບວ່າ ໂອ້ຍ ມັນກໍສັ້ນໂພດ ແຕ່ວ່າມັນມີຕອນສາກໜຶ່ງ ແມ່ນວ່າ ເຮົາກຳລັງແບບຍື່ນຂຶ້ນໄປຈັບແອ ບັງເອີນເພິ່ນລະຖ່າຍຢູ່ລຸ່ມຈັ່ງຊີ້ ເອົາໄປເອົາມາ ເຫັນແง้ມກ່ອນ. ອັນນີ້ເຮົາເປັນຄົນຖ່າຍແລ້ວຕັດເອງ ຍັງບໍ່ເຫັນນະ. ຄົນຊາວເນັດ ໂອ້ຍ ເວົ້າຢ່າງໃຫຍ່ ເປັນຫຍັງນາງເອກບໍ່ໃສ່ສະລິບ? ແລ້ວມື້ນີ້ໃສ່ບໍ່ປາບູ? ໃສ່ ໃສ່ ໂອ້ ໃສ່ ມື້ຂຶ້ນເມື່ອກີ້ນີ້ເນາະ ພຣີເຊັນເຕີປາເຄັມເຂົ້າຫາປາບູເລີຍ ໃຫ້ປາເຄັມເຂົ້າຫາປາບູເລີຍ. ບ້າເລີຍ. ປາແດກແຊບຢູ່ໃສ ມັນເຂົ້າຫາປາບູເລີຍ. ໃສ່ຢູ່ ເອົາບາບຫຼາຍ ປົກກະຕິກໍໃສ່. ເປັນຫຍັງມັນຄືເຫັນແບບນັ້ນຊັ້ນນະ? ມັນ ຄືຈັ່ງບໍ່ໃສ່? ບໍ່ ບັງເອີນມື້ນັ້ນມັນເຂົ້າວິນ. ອໍ ເປັນ ຊື້ຕົວນ້ອຍໂພດ. ຄັນນ້ອຍຈັ່ງຊັ້ນ ຈິສຕິງ. ມັນເປັນມຸມກ້ອງ ເພາະວ່າເຮົາຖ່າຍເດ້ ເຮົາເປັນຄົນຖ່າຍເອງ ແລ້ວກໍ ຕັ້ງໃຈຖ່າຍອອກມາແບບນັ້ນ. ບໍ່ ອັນທີ່ຈິງບໍ່ໄດ້ສັງເກດຮອດຈຸດນັ້ນເລີຍເດ້ ບໍ່ເຫັນເລີຍ. ເຫັນແຕ່ຊູມເບິ່ງ ແມ່ນແຫຼະ ຊູມເບິ່ງຊື່ເນາະ. ແມ່ນ. ຫຼາຍຄລິບທີ່ເຮົາຖ່າຍນະ ບາງທີປ່ອຍອອກໄປ ເຮົາຈະບໍ່ຄ່ອຍ ເຮົາບໍ່ໄດ້ສັງເກດ ແຕ່ມີກຸ່ມໜຶ່ງທີ່ມັກສັງເກດເບິ່ງ ແມ້ແຕ່ການຈອດລົດ ກໍຍັງວ່າ ໂອ້ຍ ເປັນຫຍັງຄືໄປຈອດ ຂອບແດງ ຂາວແດງ ຂອບຂາວນັ້ນຂາວ ຂອບຍັງເຫັນ. ອັນນີ້ຂອບສະລິບບໍ່ແປກດອກ ຂອບສະລິບ ຂອບຫົນທາງເຂົາຍັງຈັບໄດ້ເນາະ. ວ້າວ ຖືວ່າຊ່ຳນີ້ຍັງເອີ້ນນ້ຳຈິ້ມຢູ່ ຍັງມີອີກ ໄລຍະຕໍ່ໄປຄືໄລຍະຟ້າວຖາມຟ້າວຕອບ ເຮົາຈະເຈາະເລິກລົງອີກ ຂຸດຝັງເລີຍ. ຕອບ ເຊິ່ງວ່າໄລຍະນີ້ພິທີກອນສອງຄົນຈະຖາມຄຳຖາມ ແລ້ວໃຫ້ເວລາຄິດພຽງແຕ່ 3 ວິນາທີເທົ່ານັ້ນ. ແມ່ນແລ້ວ ບໍ່ຕ້ອງຄິດແລ້ວລະ ບໍ່ຕ້ອງຄິດແລ້ວລະ ຕອບເລີຍ. ເຮົາມາເລີ່ມຄົນທີໜຶ່ງກັນກ່ອນຊະ ເລີ່ມຈາກອ້າຍໃຫຍ່ເຮົາເນາະ ອ້າຍຕູນ. ຖ້າມີຄົນມາບອກໃຫ້ເຮົາເຊົາເຮັດຄລິບ ເຮົາຈະເຮັດແນວໃດ? ບໍ່ເຊົາ. ບໍ່ເຊົາ ເປັນຫຍັງ? ອ້າວ ເຮົາມັກເດ້. ເຮັດຫຍັງ? ເຮັດຄລິບດ່ານີ້ແຫຼະ ຍັງຊິດ່າຕໍ່ໄປ. ດ່າ ໃຜເຮັດບໍ່ຖືກດ່າ. ຫຼັກໆເຮັດເລື່ອງ ເວົ້າເລື່ອງເມຍແມ່ນບໍ່? ຈົ່ມໃຫ້ເມຍ ຍັງຊິຈົ່ມຕໍ່ໄປ. ອຶດອັດຕັນໃຈ ເຮົາກໍຕ້ອງໄດ້ເວົ້າ. ລະບາຍເຊິ່ງໜ້າບໍ່ໄດ້. ລະບາຍ ເປັນບ່ອນລະບາຍ ລະບາຍເລີຍ ວ່າດ່າຕໍ່ໜ້າເມຍບໍ່ໄດ້ ຕ້ອງໄປດ່າທາງ ຍັງຊິເຮັດຕໍ່ໄປ. ດຽວເຂົ້າເຮືອນບໍ່ໄດ້ເນາະ ຖ້າຕໍ່ໜ້າ ສ່ຳນີ້ ຕ້ອງແບບທາງໂຊຊຽວເທົ່ານັ້ນ. ແລ້ວເນາະ ມາຖາມປາບູກັນເລີຍ ນັ້ນກໍຄືເນາະ ຖ້າມີຄົນມາເວົ້າວ່າບໍ່ເຫັນສີດູດີຊ້ຳໃຫ້ກັບປາບູ ປາບູຈະຕອບກັບເຂົາເຈົ້າໄປວ່າແນວໃດ? ແລະເຈົ້າມີດີກ່ອນຂ້ອຍແລ້ວຫວາ? ຕອບໄປ ບອກເລີຍ. ເປັນຫຍັງຄືໝັ້ນໃຈໄດ້ຂະໜາດນີ້? ເອົ້າ ມັນໜາເດ້ມັນ ມັນໜາໄວ້ກ່ອນ. ເຮົາກໍຕ້ອງເບິ່ງເນາະວ່າຄົນທີ່ເວົ້າໃຫ້ເຮົານະ ເຂົາເຈົ້າດີສ່ຳໃດແລ້ວ ແລ້ວຈັ່ງກ້າມາເວົ້າໃຫ້ເຮົາ. ເພື່ອເຮົາຈະຮອດຈຸດນີ້ໄດ້ກໍບໍ່ແມ່ນງ່າຍໆ ບຸກຂີ້ຕົມມາບັກຫຼາຍ. ເອົາຜ່ານທົ່ງນາ. ແມ່ນລະ ຜ່ານທົ່ງນາ. ອໍ ກໍຄືວ່າເຈົ້າດີກວ່າຂ້ອຍແລ້ວຫວາ? ຄຳຕອບນີ້ກໍແບບໝາກເຜັດ 10 ເມັດນີ້ກໍບໍ່ທໍ່ເນາະ ແຊບແຮງ. ມາ ລັກ ອະນຸລັກ ນິຍາມຄຳວ່າເນັດໄອດອລ ແມ່ນຄິດແນວໃດ? ແມ່ນຜູ້ທີ່ວ່າສ້າງສີສັນໃຫ້ແກ່ວົງການບັນເທີງເນາະ ຫຼືວ່າຜູ້ທີ່ວ່າຢູ່ໃນໂລກອອນລາຍກໍຕາມ ຫຼືວ່າຢູ່ບ້ານຢູ່ເມືອງກໍຄືກັນ. ແມ່ນຜູ້ໃດທີ່ວ່າສາມາດສ້າງຜົນງານ ຫຼືວ່າເຮັດສິ່ງໃດທີ່ມັນເຮັດໃຫ້ເຂົາຜູ້ອື່ນລະມັກ ລະມີຄົນຕິດຕາມເຮົາ ແລະຕ້ອງແມ່ນສິ່ງທີ່ດີອີກ. ນັ້ນຄືເນັດໄອດອລ. ດີແລ້ວແມ່ນບໍ່ນີ້? ເຮົາດີ ດີແລ້ວ. ຕົບມື. ດີແລ້ວ. ມົງລົງເລີຍ. ເຈົ້ານີ້ເປັນຕົ້ນແບບທີ່ດີ. ແມ່ນ ຄືດົນເຕີບຈຶ່ງຮູ້ສຶກວ່າດີ. ມາຕໍ່ກັນທີ່ສາຍຝົນເນາະ ນັ້ນກໍຄືເນາະ ຖ້າມີຄົນມາຕົກຫຼຸມຮັກສາຍຝົນນີ້ ສາຍຝົນຈະເຮັດແນວໃດກັບເຂົາເຈົ້າ? ຕົກຫຼຸມຮັກສາຍຝົນນີ້ຕິວ່າ ໂອ້ ເຮົາກໍຮັກກັບເນາະ ແມ່ນໃຜທີ່ວ່າ ເຮົາກໍຮັກ ເຮົາກໍໃຈງ່າຍ ໃຈງ່າຍເນາະ ເຂົາຮັກເຮົາງ່າຍ ເຮົາກໍຮັກເຂົາງ່າຍຄືກັນ. ຖ້າວ່າເຂົາຮັກເຮົາອີ່ຫຼີເນາະ ເຮົາກໍຮັກກັບ ເຮົາກໍບໍ່ຈຳເປັນຕ້ອງ ແມ່ນໃຜທີ່ວ່າຮັກເຮົາ ບໍ່ແມ່ນວ່າເຮົາຕ້ອງຮັກ ຕ້ອງຊັງເຂົາ ບໍ່ແມ່ນວ່າເຮົາຕ້ອງຮັກທຸກຄົນເນາະ. ຄືວ່າຮັກແພງກັນ. ຮັກແພງກັນ. ເອົາ ແລ້ວ ຜູ້ແຊັດ ດຽວຕ້ອງຖາມສາຍຝົນແດ່ເດີ. ຜູ້ໃດ? ສາຍຝົນຊິເອົາຜົວຫຼືເອົາເມຍ? ອັນນີ້ຫວາ? ຄຳຖາມນີ້ຫຼັກຖານ. ອັນນີ້ຕອບຍາກ ຍາກ. ຄັນວ່າຊິຕອບວ່າເອົາຜົວ ເຂົາກໍ ໂອ້ຍ ບໍ່ເຊື່ອອີກ ເຂົາບອກວ່າເອົາເມຍອີກ ບໍ່ເຊື່ອອີກ ປ່ອຍໃຫ້ມັນເປັນເລື່ອງອະນາຄົດດີກວ່າເນາະ. ສະແດງວ່າສອງ ຄຳຕອບ ງາມເລີຍ ໄດ້ຄຳຕອບງາມ. ມົງລົງ ມົງລົງ ເອົາມົງມາ ເອົາມົງມາ. ຮະ? ຜູ້ຄົບປັດຈຸບັນນີ້ ບໍ່ມີດອກ ບໍ່ມີດອກ ຕອນນີ້ຍັງໂສດ ຕອນນີ້ຍັງໂສດ. ມີຄົນຖາມມາວ່າ ຍັງໂສດ. ບໍ່ມີພິລຸດເລີຍແມ່ນບໍ່? ບໍ່ມີພິລຸດເລີຍ ເບິ່ງຢູ່ຕາກໍຮູ້. ມາຢູ່ໜຸ່ມຫຼໍ່ຄົນສຸດທ້າຍຂອງເຮົາ ອ້າຍຕູ້ ຖ້າຈິນຕະນາການໄດ້ ອາຊີບໃນຝັນຢາກເປັນຫຍັງ ຍ້ອນຫຍັງ? ຖ້າຈິນຕະນາການໄດ້ ອາຊີບໃນຝັນ ຢາກເປັນນັກທຸລະກິດທີ່ມີເງິນ ແລ້ວກະຢາກເປັນຄົນທີ່ມີອຳນາດ ເວົ້າຄວາມຈິງເລີຍ ຢາກຄົນມີອຳນາດ ຫຼືວ່າຄົນມີຊື່ສຽງຜູ້ໜຶ່ງກໍໄດ້ ທີ່ສາມາດທຳລາຍໄດ້ໄດ້ ແລ້ວກະສາມາດຊ່ວຍເຫຼືອຜູ້ອື່ນໄດ້. ເພາະອັນນີ້ເປັນຄວາມຝັນເລີຍ. ຕົວເອງເປັນຄົນຈິດອາສາແຕ່ນ້ອຍ ກໍຄືເປັນອາສາສະໝັກແຕ່ນ້ອຍ ເປັນເທຣນເນີແຕ່ນ້ອຍ ລົງຊຸມຊົນ ລົງບ້ານ ຊ່ວຍເຫຼືອຜູ້ອື່ນ. ແລ້ວໃນການທີ່ລົງຈັ່ງຊັ້ນນະ ມັນຊິໄດ້ໄປຫຼາຍໆແຂວງ ໄດ້ໄປຫຼາຍໆບ່ອນ ແລ້ວເຫັນຫຼາຍໆຢ່າງ ຊຶ່ງຢູ່ໃນເມືອງນີ້ອາດຈະຍັງແບບທຳມະດາສຳລັບຄົນທຸກຍາກ ຄົນດ້ອຍໂອກາດ ຄົນທີ່ຂາດການຮຽນ. ແລ້ວເຮົາໄປເຈີໄປເຫັນດ້ວຍກັບຕົວເອງ ຍັງຫຼາຍເຂດ ຍັງຫຼາຍເຂດ ແລ້ວຮູ້ສຶກວ່າເຮົາໜ້າຈະຊ່ວຍເຫຼືອຫຍັງເຂົາເຈົ້າໄດ້ບໍ່ໜ້ອຍກໍຫຼາຍ. ແຕ່ວ່າຖ້າສົມມຸດເຮົາມີອຳນາດ ເຮົາມີຫຍັງຫຼາຍກວ່ານັ້ນ ອັນນີ້ບໍ່ໄດ້ພາດພິງຜູ້ອື່ນເນາະ ສຳລັບຕົວເອງນະ ກໍຊິສາມາດ ແມ່ນ ກໍຊິສາມາດຊ່ວຍເຫຼືອຜູ້ອື່ນໄດ້ຫຼາຍກວ່ານີ້. ອັນນີ້ເນາະ ເຮົາກໍໄດ້ຮູ້ກັນໄປເຖິງເລື່ອງລາວຂອງແຕ່ລະຄົນເນາະ ແລ້ວສຸດທ້າຍນີ້ເນາະ ຢາກຈະໃຫ້ຕາງໜ້າເນາະ ຈັກໜຶ່ງຄົນເລີຍ ໃຫ້ຝາກຄຳຄົມ ຫຼືວ່າຂໍ້ຄິດດີໆ ເພື່ອໃຫ້ເປັນແນວທາງ ຫຼືວ່າຂໍ້ຄິດດີໆ ໃຫ້ກັບທ່ານຜູ້ຊົມທີ່ກຳລັງຮັບຊົມລາຍການຂອງເຮົາຢູ່ນະຕອນນີ້. ເອົາອັນນັ້ນຫຼັກເລີຍ. ອັນນີ້ຂໍຝາກເລີຍເນາະ ຜູ້ໃດທີ່ວ່າເຮັດຫຍັງຢູ່ກໍຕາມ ຄັນວ່າມີຄົນທີ່ບໍ່ມັກເຮົາ ຫຼືວ່າມີຄົນທີ່ມັກ ແລະ ສະໜັບສະໜູນກໍຕາມ ຕາບໃດທີ່ວ່າເຮົາເຮັດສິ່ງໜຶ່ງຂຶ້ນ ແນ່ນອນມີຄົນມັກກັບມີຄົນຊັງ ເຮົາເຮັດຕໍ່ໄປເນາະ ຕາບໃດທີ່ວ່າເຮົາຍັງມີຄວາມສາມາດ ເຮົາຍັງເຮັດບໍ່ເຖິງທີ່ຈຸດໝາຍຂອງເຮົາ ແມ່ນເຮັດຕໍ່ ເພາະວ່າເປົ້າໝາຍຂອງເຮົານະ ເຮົາເອງຕ້ອງຍ່າງໄປຫາເປົ້າໝາຍ ບໍ່ແມ່ນຜູ້ອື່ນມາລາກເຮົາໄປຫາເປົ້າໝາຍເນາະ. ຈຳໄດ້ແບບສັ້ນໆ ກໍຄືເຮົາຕ້ອງຍ່າງໄປຫາເປົ້າໝາຍ ບໍ່ແມ່ນຄົນອື່ນຫັ້ນລາກເຮົາໄປຫາເປົ້າໝາຍ ວ່າຊັ້ນຊະ. ຝັນໃຫ້ໄກ ໄປໃຫ້ໄກ. ມາບັດນີ້ ຢາກໃຫ້ທຸກຄົນຝາກຜົນງານ ຫຼືວ່າຊ່ອງທາງການຕິດຕໍ່ ການຕິດຕາມ ເພື່ອຄົນທີ່ມາເບິ່ງນີ້ເປັນແຟນຄລັບໃໝ່ທີ່ເຫັນແລ້ວ ອຸ້ຍ ຮູ້ສຶກວ່າມັກ ຫຼືວ່າຄົນທີ່ເປັນແຟນຄລັບຢູ່ແລ້ວ ຢາກຕິດຕາມຜົນງານຈັ່ງຊີ້ ໃຫ້ແຕ່ລະຄົນຝາກຜົນງານຂອງຕົວເອງເລີຍ. ອ້າຍຕຸນກ່ອນ ອ້າຍໃຫຍ່ເຮົາ. ກະທາງເຟສບຸກເນາະ ຕຸນ ເອສມອນ ກ້ອງນີ້ ກ້ອງນີ້. ຝາກຕິດຕາມ ຝາກກົດໄລກົດແຊ ຖ້າຢາກຕິດຕໍ່ວຽກຕິດຕໍ່ງານກໍໄປທາງໄທບ້ານໂປຣດັກຊັນນີ້ເລີຍເນາະ. ແຕ່ເລື່ອງຜົວເລື່ອງເມຍບໍ່ກ່ຽວເນາະ. ໂອເຄ ໂອເຄ ບໍ່ກ່ຽວເນາະ. ບໍ່ນອກໃຈເມຍເນາະ. ປາບູ ມາຕອນນີ້ປາບູເລີຍ. ຝາກເລີຍເນາະ ໄປຝາກຕິດຕາມເຟສບຸກ ແລ້ວກະເຟສບຸກປາບູ ດອງບຸບຜາເນາະ ແລະກະທາງເຟສບຸກ ອັນເພຈໄທບ້ານໂປຣດັກຊັນ ເພາະວ່າຈະມີຄລິບວິດີໂອອີ່ຫຍັງລົງຕະຫຼອດແຫຼະ. ຝາກແຕ່ສ່ຳນີ້. ໄດ້ໃສ່ສະລິບຕິບັດນີ້? ໃສ່ ໃສ່ປົກກະຕິ. ໃສ່ ມື້ນັ້ນກໍໃສ່ ແຕ່ເຂົ້າວິນ ເຂົ້າວິນ ເຂົ້າວິນ. ຍັງ ຍັງ. ມື້ນັ້ນເຂົ້າວິນ. ຊ່ວງທີ່ຕອນນັ້ນບໍ່ມັກໃສ່ສະລິບ ຍ້ອນມັກໄປຕູດ. ຕູດ. ສົ້ງຂາດ. ໂອເຄ. ອໍ ກໍເລີຍບັດນີ້ ຄັນມັນຂາດແລ້ວບໍ່ເຫັນສະລິບ ເຫັນອັນອື່ນເລີຍ. ອັນນີ້ກໍຂໍຝາກເນາະ ເຟສບຸກສ່ວນຕົວແມ່ນອະນຸລັກໄທບ້ານ ແລ້ວກໍຜົນງານທຸກສິ່ງທຸກຢ່າງແມ່ນລົງໃນແຟນເພຈ ເພຈລວມແມ່ນໄທບ້ານໂປຣດັກຊັນເນາະ ເປັນພາສາລາວ ແລ້ວກໍພາສາອັງກິດເປັນໂປຣດັກຊັນ ແລ້ວກໍຢູທູບໄທບ້ານໂປຣດັກຊັນເນາະ. ເຈົ້າ ສາຍຝົນ ເນາະ. ສຳລັບສາຍຝົນກໍຄືກັນເນາະ ຊື່ເຟສບຸກສາຍຝົນ ທອງປະເສີດເນາະ ກໍຄືຕອນນີ້ກໍຍັງມີຜົນງານເພງ ກໍຄືເຈົ້າຄືລົມຫາຍໃຈ ແລ້ວກໍຍັງ ຈະອອກເພງໃໝ່ ຊິງເກິນໃໝ່ໄວໆນີ້ເນາະ. ເຈົ້າ ຄືເພງຍັງບໍ່ຮູ້ຊື່ເພງ ຍັງບໍ່ທັນບອກ. ໄປກ່ອນ. ຍັງບໍ່ຮູ້ຊື່ເພງ. ຊິງເກິນໃໝ່. ກຳລັງຊິອອກໄວໆ. ເຈົ້າ. ເນາະ ຈັ່ງໃດກໍຖ້າຕິດຕາມກັນເນາະ. ມາຕໍ່ກັນທີ່ອ້າຍຕູເລີຍ. ເຈົ້າເນາະ ສຳລັບຕູຮີໂຣກໍຕ້ອງຂໍຝາກຜົນງານ ໂອ້ ຫຼາຍຢ່າງ. ຝາກໄດ້ເຕັມທີ່ເລີຍ. ໃໝ່ໆລ່າສຸດນີ້ກໍຈະມີເພງເຈັບແທ້ເນາະ ໂດຍ ເຊິ່ງຮ້ອງຟີເຈີຣິງກັບກາຍ ແລ້ວກໍກັບແພັດ ເພັດອາວອນ ແຊມເງິນລ້ານເນາະ ຈາກປະເທດເພື່ອນບ້ານ ແລ້ວກໍຍັງມີການຖ່າຍໜັງ ໜັງສັ້ນເນາະ ຈະເປັນໜັງອອກແນວໃໝ່ຂອງໄຕບ້ານເຮົານີ້ແຫຼະ ເປັນແນວບູ້ ແນວແອັກຊັນ ແນວຕີກັນເນາະ ເຊິ່ງກໍຕ້ອງເອົາເຄຣດິດໃຫ້ທາງລາວແອັກຊັນສະຕານຳເນາະ ທີ່ຮ່ວມມືກັບທີມໄຕບ້ານພວກເຮົານີ້ແຫຼະ. ຈະເປັນແນວໃດນັ້ນ ຝາກຕິດຕາມທາງເພຈໄຕບ້ານ ແລ້ວກະທາງຢູທູບໄຕບ້ານເນາະ. ສຳລັບຕູເອງກໍຄືເຟສບຸກກໍຄືຕູຮີໂຣ ຕູ TOU ຍາບັງຮີໂຣເນາະ ຕິດຕາມກັນໄດ້ຢູ່ທີ່ນັ້ນ ມີຫຍັງກໍຕິດຕໍ່ມາໄດ້ເລີຍ. ເຈົ້າເນາະ ແລະສຳລັບໃຜເນາະທີ່ແບບວ່າຢາກຕິດຕາມຂອງເພິ່ນ ແມ່ນ ກໍສາມາດໄປຕິດຕາມຂອງເພິ່ນແຕ່ລະຄົນໄດ້ ຫຼືວ່າເພຈລວມຂອງເພິ່ນນັ້ນກໍຄືເພຈໄຕບ້ານໂປຣດັກຊັນນັ້ນເອງ. ສຳລັບມື້ນີ້ຕ້ອງຂໍຂອບໃຈທາງທີມງານຈາກໄຕບ້ານໂປຣດັກຊັນຫຼາຍໆ. ຂອບໃຈ ຂອບໃຈ ຂອບໃຈ. ແມ່ນແລ້ວ ເຮົາມີຂອງທີ່ລະນຶກເນາະ ຈາກລາຍການຊຸມຊົນວາຣາຍຕີ້ຂອງພວກເຮົາມາມອບໃຫ້ນັ້ນເອງ ນັ້ນກໍຄື ນີ້ ມອບໃຫ້ ຄົບທີມເລີຍ. ແທນ ແທນ ແທນ. ນີ້ຄືທີມ ຄິດຮອດຄລິບນີ້ເລີຍບໍ່ນີ້? ແມ່ນບໍ່? ທີມທັງໝົດເລີຍ. ຄິດຮອດຄລິບ. ອັນທີ່ຈິງຍັງບໍ່ໝົດເລີຍ ຍັງບໍ່ໝົດ. ອັນນີ້ຍັງເຄິ່ງໜຶ່ງ. ໝູ່ບ້ານໜຶ່ງ. ປົກກະຕິມີພິທີກອນນຳ. ໝູ່ບ້ານໜຶ່ງ. ອັນພິທີກອນນີ້ຢູ່ຂ້າງລຸ່ມນີ້ແຫຼະ. ອັນນີ້ແມ່ນຫຼັກໆທີ່ ໃນທີມເຕະບານເຮົາ. ບໍ່ ແບບຄົນຫຼາຍໂພດພິທີກອນນະ ອັນຖືກເຂົາເຈົ້າແຫຍ່ຢູ່ພີ້ ມັນກໍເລີຍບໍ່ເຂົ້າໃນຮູບ. ເບີໄວ້ເລີຍ ເບີໄວ້ເລີຍກໍໄດ້. ຖ້າມາຮອບໜ້າພິທີກອນກໍຄືເບີໄວ້ເລີຍ ເບີໄວ້ເລີຍເນາະ. ອ່ະ ແລ້ວກໍຕ້ອງຂໍຂອບໃຈອີກເທື່ອໜຶ່ງເດີ ຂອບໃຈ ເນາະ ທີ່ໃຫ້ກຽດທາງລາຍການຊຸມຊົນວາຣາຍຕີ້ຂອງເຮົາມື້ນີ້ ໄດ້ເຈາະເລິກເຖິງເລື່ອງລາວຂອງແຕ່ລະຄົນ ເຖິງລວມໄປເຖິງການລວມໂຕຂອງເພຈໄຕບ້ານໂປຣດັກຊັນເລີຍ. ແມ່ນແລ້ວ.